ສະບາຍດີທຸກຄົນ ຮອດເວລາກັບແລ້ວເນາະ. ບ່າວອ້ອມກໍອອກມາທ່ຽວໜຶ່ງມື້ ມື້ນີ້ກໍເປັນວັນຢຸດງານໜຶ່ງມື້ເນາະພີ່ນ້ອງ. ອັນນີ້ກໍນັ່ງຢູ່ໃນລົດໄຟຟ້າໃຕ້ດິນ. ປາດ ບໍ່ວ່າປະເທດໄທນີ້ ຄວາມຈະເລີນຮຸ່ງເຮືອງ ລະວ່າການຂົນສົ່ງມະນາຄົມນີ້ ຄືວ່າສະດວກສະບາຍມາກໆເນາະ. ອັນນີ້ກໍອອກຈາກລົດໄຟໃຕ້ດິນເນາະ ຍ່າງໄປພຸ້ນ ພີ່ນ້ອງ ຍ່າງຂຶ້ນເນາະ. ຍ່າງນີ້ກໍບໍ່ໄດ້ນັ້ນມາກມາຍເນາະ ກໍບໍ່ໄດ້ເມື່ອຍ ເພາະວ່າມັນມີບັນໄດເລື່ອນຢູ່ນະຄັບ. ໂອ້ ຍ່າງຂຶ້ນໄປເນາະ. ບ່າວອ້ອມສັງເກດເລີຍວ່າປະເທດໄທນີ້ເພິ່ນມີຄວາມລະບຽບຮຽບຮ້ອຍອີ່ຫຼີນະ ເພາະວ່າຈະບໍ່ແຍ່ງຄິວກັນຂຶ້ນລົດເນາະ ເພາະວ່າເຫັນຕໍ່ຄິວກັນຂຶ້ນຈະສ່ວນມາກນະ. ເຮົາກໍຍ່າງຂຶ້ນມາຮອດດ້ານບົນນະ. ລອງສັງເກດເບິ່ງວ່າຄົນໄທເພິ່ນຈະມີລະບຽບວິໄນມາກໆນະທ່ານຜູ້ຊົມ. ນີ້ຄືແບບຍ່າງເປັນແຖວແບບບໍ່ລີບບໍ່ຮ້ອນປານໃດນະ. ການທີ່ຈະອອກຈາກລົດໄຟໃຕ້ດິນກໍຄືມີຄວາມເປັນລະບຽບ. ນີ້ກໍຍ່າງຂຶ້ນໄປດ້ານບົນນີ້ເນາະ ຍ່າງຂຶ້ນໄປດ້ານບົນເລີຍ. ສັງເກດເບິ່ງໂລດວ່ານີ້ ຈະຕໍ່ແຖວກັນນະ ບໍ່ວ່າຈະຊື້ຕົ໋ວລົດໄຟຟ້າເນາະ ຫຼືວ່າຊື້ປີ້ເນາະ ເພິ່ນຈະຕໍ່ແຖວກັນເຂົ້າໄປເດີ. ຂຶ້ນບັນໄດເລື່ອນຄືກັນນະ ຍ່າງຕໍ່ແຖວ ອາດຈະບໍ່ມີການແບບແຍ່ງຄິວກັນເນາະ ເປັນລະບຽບຮຽບຮ້ອຍມາກ. ແລ້ວກະອັນນີ້ຄືພື້ນດິນເດ້ພີ່ນ້ອງ ຂຶ້ນໄປດ້ານບົນຄືອັນຂ້າງບົນພື້ນດິນເນາະ. ໂອ້ ປາດ ຄົນເບິ່ງແດ່ພຸ້ນ ບໍ່ວ່າຕ່າງຊາດ ຫຼືວ່າຄົນໄທຫຼາຍຂະໜາດພີ່ນ້ອງ. ນີ້ກະການເຂົ້າລົດໄຟຟ້າກໍຍັງຕໍ່ແຖວກັນພີ່ນ້ອງ ເບິ່ງດູ. ໂອ້ ເປັນລະບຽບອີ່ຫຼີ. ຢ່າລືມກົດຕິດຕາມເດີ.